ສະບາຍດີທຸກຄົນ. ສຳລັບເລື່ອງລາວໃນຄລິບນີ້ເນາະ, ອາຍຸນກໍມີເລື່ອງລາວຄວາມເຊື່ອເນາະ ຂອງຊາວບ້ານທີ່ວ່າໄດ້ໄປເຍືອງແມງຈີນູນ, ໄປຈັບແມງຈີນູນນີ້ແຫຼະ, ແລ້ວກໍໄດ້ພົບເຈີກັບດວງໄຟເນາະ, ເປັນດວງໄຟສີແດງ. ບາງຄົນກໍວ່າເປັນດວງໄຟຂອງຜີປອບ, ຜີໂພງ ຫຼືວ່າຜີກະສືເນາະ. ລອງມາຟັງນຳກັນທຸກຄົນວ່າມັນຊິແມ່ນດວງໄຟຂອງຜີຊະນິດໃດເນາະ. ຍ້ອນໄປຫຼາຍສິບປີກ່ອນເນາະ, ຕອນນັ້ນຫັ້ນ ອ້າຍຈັນດີ ລາວຫັ້ນໄດ້ໄປເຍືອງແມງຈີນູນ, ເຊິ່ງວ່າຕອນນັ້ນລາວເອງອາຍຸປະມານ 15-16 ປີນີ້ແຫຼະ. ມື້ນັ້ນຫັ້ນ ຄົນໃນໝູ່ບ້ານເນາະ ເຂົາຫ້າມກັນແລ້ວວ່າ ບໍ່ໃຫ້ໄປເດີ ກາງຄ່ຳກາງຄືນ, ຊ່ວງນີ້ໃຫ້ງົດກ່ອນ ບໍ່ໃຫ້ອອກຈາກເຮືອນ, ເພາະວ່າຊ່ວງນັ້ນຫັ້ນ ເຂົາວ່າມີຄົນຕາຍຫຼາຍໃນໝູ່ບ້ານເດ້. ມີຄົນຕາຍແບບບໍ່ຮູ້ສາເຫດນະ, ຕາຍຕິດຕໍ່ກັນ ເດືອນໜຶ່ງສີ່ຫ້າສົບ. ບາງຄົນກໍວ່າຜີປອບກິນ, ຜີປອບຕຳ, ບາງຄົນກໍວ່າຜີແມ່ໝ້າຍ. ໄປເບິ່ງນຳມົດນຳໝໍ ເຂົາກໍທັກທ້ວງວ່າ ສິ່ງທີ່ເຮົາແນມບໍ່ເຫັນຫັ້ນນະ ເປັນສິ່ງທີ່ວ່າເໜືອທຳມະຊາດເນາະ, ກໍໃຫ້ລະມັດລະວັງຫັ້ນແຫຼະ. ແຕ່ວ່າບໍ່ທັນຮູ້ຊັດເຈນວ່າມັນແມ່ນຜີຊະນິດໃດຫັ້ນນະ, ແຕ່ກໍໃຫ້ລະມັດລະວັງ. ຜູ້ຊາຍບາງຄົນເຂົາຢ້ານ ເຂົາກໍທາເລັບມືເນາະ ເປັນສີແດງ, ບາງຄົນກໍນຸ່ງສິ້ນນອນ ແຕ່ງໂຕລັກສະນະເປັນຄືຜູ້ຍິງຫັ້ນນະ. ບາງຄົນເຂົາຢ້ານ ເຂົາເຊື່ອວ່າເປັນຜີແມ່ໝ້າຍເນາະ. ຫາກແຕ່ວ່າຄົນທີ່ຕາຍໃນໝູ່ບ້ານນະ ກໍມີທັງຜູ້ຊາຍແດ່ ຜູ້ຍິງແດ່ ຜູ້ເຖົ້າແດ່ ເດັກນ້ອຍແດ່ເນາະ, ຫາກແຕ່ວ່າຕາຍແບບຕິດໆໆກັນເລີຍຫັ້ນນະ. ເອີ້ນວ່າເຮືອນຫຼັງນີ້ອອກປ່າ ໄປຈູດໄປຝັງ ບໍ່ທັນ ວ່າແລ້ວ ຕົດບໍ່ທັນຫາຍເໝັນນະ ກໍມີຄົນຕາຍອີກນະ. ກໍເປັນແບບນີ້ມາເລື້ອຍໆ ເລື້ອຍໆເນາະ. ບາດນີ້ເຂົາກໍຫ້າມກັນ. ມື້ນັ້ນຫັ້ນ ພວກອ້າຍຈັນດີລາວກໍເປັນໄວລຸ້ນເນາະ ບໍ່ເຊື່ອແດ່ເລື່ອງແບບນີ້, ກໍເລີຍວ່າ ໂອ້ຍ ຊິຢ້ານອີ່ສັງ ເພິ່ນວ່າ ໄປຫາຈັບແມງຈີນູນມາທອດແກ້ມເຫຼົ້ານີ້ ມັນລະແຊບປານຫຍັງເນາະ. ແມງຈີນູນຊ່ວງນັ້ນມັນກຳລັງໄຂ່ເດ້. ມື້ນັ້ນກໍເປັນມື້ວັນສິນອີກ, ເຂົາຫັ້ນບໍ່ກ້າໄປຢູ່ແລ້ວ, ລາວກໍຊວນໝູ່ລາວໄປ. ໝູ່ເພິ່ນໄປນຳຫັ້ນສາມຄົນ, ແລ້ວກໍມີລຸ້ນອ້າຍໄປນຳຜູ້ໜຶ່ງ, ອ້າຍນັ້ນກໍຖືປືນແກັບໄປນຳ. ທັງເບິດຫັ້ນສີ່ຄົນເນາະ, ກະວ່າເຈີນົກເຈີໜູຫຍັງກໍແມ່ນຍິງນະ, ເຈີຫຍັງກໍແມ່ນຍິງນະ. ຄັນເຈີຜີສາງນາງໄມ້ຄືເຂົາເວົ້າກໍແມ່ນຍິງນະ, ຍ້ອນວ່າບໍ່ເຊື່ອ ແລ້ວກໍຢາກເຫັນເນາະ. ບາດນີ້ກໍໄປເນາະ, ໄປ ພວກເພິ່ນໄປຫາແຖວປ່າ ແຖວທາງເມືອນາພຸ້ນແຫຼະ. ແຖວນັ້ນເຂົາເອີ້ນວ່າເປັນປ່າຜັກສົ້ມແມັກເນາະ, ຜັກສົ້ມແມັກ ຜັກຕິ້ວນີ້ແຫຼະ ທີ່ວ່າແມງຈີນູນມັກຢູ່ນະ, ແມງຈີນູນ. ແລ້ວກະນັດກັນແລ້ວກະໄປເນາະ, ຖືແອບນ້ຳ ຕຸກນ້ຳ ພາຍກະຂ້ອງ ພາຍໂຄມຄົນລະອັນ, ຍ່າງໄປສູບຢາທວນໆໄປ ສີ່ຄົນ ໂດຍທີ່ວ່າບໍ່ໄດ້ສົນໃຈຄຳຫ້າມເຕືອນ ຫຼືວ່າຄຳສາລືຂອງຊາວບ້ານ. ບາດນີ້ໄປກໍຈັບກົບຈັບຂຽດໄປນຳເນາະ, ເຫັນນົກເຫັນໜູກໍຍິງໄປນຳ. ມ່ວນຊື່ນເຮຮາແຫຼະ ໄປ ຈັບໄປຈັບມາບາດນີ້ ສັ່ນແມງຈີນູນກົກນັ້ນ ເອົາກົກນີ້ກົກນັ້ນກົກນີ້ ບົນແຊວຢູ່ແບບບໍ່ຢ້ານນະ, ບັນຍາກາດບໍ່ເປັນຕາຢ້ານຈັກດີ້. ຈັບໄປຈັບມາບາດນີ້ເດິກເຕີບໃດ໋, ຈົນວ່າແບບຮູ້ສຶກວ່າມັນເດິກແລ້ວ, ນ້ຳຖືມານີ້ຍັງໜ້ອຍດຽວແລ້ວ ມັນຊິເບິດແລ້ວນະ. ຮູ້ສຶກວ່ານ້ຳຊິເບິດແລ້ວເມືອໄດ໋, ເພາະວ່າໜ້າແລ້ງມັນຫານ້ຳກິນຍາກເດ້, ຄັນໄປຫຼົງທາງ ຫຼືວ່ານ້ຳເບິດກາງທາງນີ້ກໍແຍ່ແລ້ວເນາະ, ຊ່ວງນັ້ນອາກາດມັນຮ້ອນເດ້ ກະຫາຍນ້ຳ. ກໍເລີຍວ່າ ເມືອຫາເລາະ ເມືອເຍືອງເມືອເລີຍວ່າຊັ້ນ. ລະຫວ່າງພວກເພິ່ນຊິເມືອຫັ້ນ ພໍດີມີລຸ້ນອ້າຍຜູ້ໜຶ່ງຫັ້ນ ລາວປິດໄຟໂຄມ ປິດໄຟແລ້ວກໍແລ່ນມາ ດັບໄຟ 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 ເຫັນວ່າ ບອກພວກໝູ່ອ້າຍຈັນດີກັບອ້າຍຈັນດີ ດັບໄຟ ດັບໄຟເນາະ. ກໍຕົກໃຈ ເປັນຫຍັງ ເປັນຫຍັງ ດັບໄຟກ່ອນ ດັບໄຟກ່ອນ. ກໍພາກັນປິດໄຟເນາະ ດັບໄຟສາຍໄຟໂຄມ. ເປັນຈັ່ງໃດ ເປັນຈັ່ງໃດ? ຂ້ອຍເຫັນແສງຜີວ່າຊັ້ນ. ຂ້ອຍເຫັນແສງຜີ ຢູ່ໃສ ຢູ່ໃສ ກໍເວົ້າກັນແຫຼະ. ພຸ້ນ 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 ທາງພຸ້ນວ່າຊັ້ນ. ໄປບໍ່ ໄປເບິ່ງວ່າຊັ້ນ. ກໍເວົ້າອີກວ່າ ໂອ້ຍ ບໍ່ແມ່ນແສງໄຟໂຄມຄົນບໍ່? ບໍ່ນາວ່າຊັ້ນ, ໄຟໂຄມຄົນເຮົາກໍຈັກ ແຕ່ວ່າເອີ້ນວ່າຄົນບ້ານນອກຄອກນາເຮົາ ແສງໄຟໂຄມອີ່ຫຍັງເຮົາຊິເບິ່ງບໍ່ອອກເນາະ, ແສງໄຟໄມ້ຕໍ ແສງໄຟນັ້ນໄຟນີ້ເຮົາກໍແຍກອອກນະ. ໄປເບິ່ງເລາະ ໄປເບິ່ງ ໄປເບິ່ງວ່າຊັ້ນ. ບາດນີ້ກໍດ້ວຍຄວາມສົງໄສເນາະ ພວກໝູ່ອ້າຍຈັນດີ ເດັກນ້ອຍຂຶ້ນໃໝ່ ອາຍຸ 15-16 ປີ ກໍຕື່ນເຕັ້ນແຫຼະ ຢາກເຫັນເນາະ ວ່າຜີສາງນາງໄມ້ໜ້າຕາມັນເປັນຈັ່ງໃດນະ ຢາກເຫັນເພິ່ນວ່າ. ກໍ ພາກັນດັບໄຟ ຄ່ອຍຍ່ອງໄປຍ່ອງໄປເນາະ ກໍໄປເຫັນແຖວນັ້ນມັນຊິເປັນຮ່ອງນ້ຳ ມັນຈະເປັນຮ່ອງນ້ຳ ເຫັນເປັນດວງໄຟນ້ອຍໆດອກ ສ່ຳກັບກຳປັ້ນນີ້ແຫຼະ ຫາກແຕ່ວ່າມັນຮຸ່ງບໍ່ແຮງ ມັນເປັນຄືດວງໄຟແບບວ່າໄຟໂຄມເຮົານະ ໄຟໂຄມເຮົາມັນຊິເບິດ ມັນຫ້ວຍໆ ໄຟອ່ອນໆຫັ້ນນະ ເປັນຈັ່ງຊັ້ນແຫຼະ ແລ້ວວ່າວູບຂຶ້ນວູບລົງຢູ່ບ່ອນແຖວອັນນັ້ນ ຮ່ອງນ້ຳແຖວຫ້ວຍ ຫ້ວຍຮ່ອງຫັ້ນແຫຼະ ນ້ຳມັນກໍມີນ້ຳຂ້ອນນ້ຳຫຍັງຫັ້ນນະ ລັກສະນະມັນຄືຊິໄປຫາກິນປາບໍ ຫຼືວ່າກິນກົບກິນຂຽດແຖວແຄມນັ້ນເນາະ ມັນກໍວູບໄປວູບມາ ໂອ້ຍ ເພິ່ນວ່າຕັ້ງໃຈເບິ່ງນະ ຕັ້ງໃຈເບິ່ງນະ ສາມສີ່ຄົນເພິ່ນ ຄັນວ່າແສງໄຟໂຄມຄົນມັນກໍຕ້ອງແບບສະຫວ່າງກະຈາຍກວ້າງໆເນາະ ອັນນີ້ແບບເປັນດວງນ້ອຍໆນະ ວາບໄປວາບມາ ຊິວ່າເປັນດວງໄຟຂອງແມງຫິ້ງຫ້ອຍກໍບໍ່ແມ່ນ ແມງຫິ້ງຫ້ອຍນະ ບໍ່ແມ່ນ ກໍຕັ້ງໃຈເບິ່ງເນາະ ເບິ່ງ ມັນກໍວາບໄປວາບມາ ວາບໄປວາບມາ ບາດນີ້ເລີ່ມຢ້ານເດ້ບາດນີ້ ຈຸພວກອ້າຍຈັນດີ ແລ້ວກໍໝູ່ເພິ່ນເນາະ ເຫັນຈັ່ງຊັ້ນລະກໍຢ້ານເດ້ ຜີປອບບໍ ຜີໂພງບໍ ຜີກະສືບໍ ຢ້ານມັນຕຳ ໄດ້ຍິນຜູ້ເຖົ້າຜູ້ແກ່ເວົ້າວ່າ ໄປເມືອ ເມືອ ວ່າຊັ້ນ ອ້າຍນະວ່າ ບໍ່ ບໍ່ ວ່າຊັ້ນ ຊິຍິງມັນ ຊິຍິງມັນ ຢ່າເຮັດນາ ຢ່າເຮັດນາ ຫ້າມກັນ ເວົ້າຊຸບຊິບຊຸບຊິບກັນຢູ່ຈັ່ງຊັ້ນແຫຼະ ຜູ້ໜຶ່ງກໍຢາກລອງຍິງເນາະ ຜູ້ໜຶ່ງກໍ ໝູ່ອີກ ບາງຄົນກໍຢາກເຫັນ ບາງຄົນກໍຢາກໜີນະ ສອງຈິດສອງໃຈຫັ້ນແຫຼະ ເບິ່ງມັນ ພໍດີຜູ້ລຸ້ນອ້າຍກໍເລີຍເວົ້າວ່າ ເບິ່ງມັນ ວ່າຊັ້ນ ມັນ ນຳມັນໄປ ວ່າມັນຊິແມ່ນຜູ້ໃດ ວ່າຊັ້ນ ວ່າຜູ້ໃດເປັນຜີປອບຜີໂພງນະ ດວງໄຟນີ້ມັນຊິໄປເຮືອນໃຜນະ ຄວາມໝາຍໃຜເປັນເຈົ້າຂອງ ບາດນີ້ກໍນັ່ງເບິ່ງເນາະ ດົນເຕີບໄດ໋ ແບບຈົນຊິເປັນຊົ່ວໂມງ ຫຼື ເຄິ່ງຊົ່ວໂມງພຸ້ນແຫຼະ ມັນກໍຫາກິນວົນວຽນຢູ່ຈັ່ງຊັ້ນແຫຼະ ວູບຂຶ້ນວູບລົງ ວູບຂຶ້ນວູບລົງ ບາດນີ້ມັນກໍລອຍໄປ ມັນໄປແລ້ວ ມັນໄປແລ້ວ ວ່າຊັ້ນ ກໍນຳ ພວກເພິ່ນກໍນຳໄປ ນຳຫ່າງໆແຫຼະ ເຫັນແສງໄຟນະມາບ ມາບ ມາບ ມາໄປ ບາດນີ້ມັນໃກ້ກັບອີກໝູ່ບ້ານໜຶ່ງ ແບບວ່ານາຕິດກັນຫັ້ນນະ ໝູ່ບ້ານໃກ້ໆກັນ ແລ້ວມັນຊິມີເຮືອນຫຼັງໜຶ່ງ ເປັນເຮືອນແບບວ່າຢູ່ທ້າຍໆໝູ່ບ້ານ ຢູ່ຕິດກັບທົ່ງນາເລີຍແຫຼະ ເຮືອນລາວຫັ້ນມັນຊິມີແບບກົກໄຮ ກົກໝາກມ່ວງກໍຫຼາຍ ອັນ ນະບໍລິເວນເຮືອນລາວຫັ້ນ ລາວປູກໄວ້ນະ ຮູ້ຢູ່ພໍ່ໃຫຍ່ນະ ຫາກແຕ່ວ່າເຈົ້າຂອງເຮືອນນະ ຫາກແຕ່ວ່າບໍ່ຮູ້ຊື່ສຽງລຽງນາມລາວ ຫາກເຄີຍເຫັນຕອນໄປນຳງົວນຳຄວາຍນະ ກໍເຄີຍໄປພັກໄປເຊົາໄປຂໍກິນນ້ຳຢູ່ວ່າຊັ້ນ ພໍ່ໃຫຍ່ນັ້ນແຫຼະວ່າຊັ້ນ ບາດນີ້ມັນກໍໄປ ມັນກໍແມ່ນອີ່ຫຼີເນາະ ໄປເຮືອນນັ້ນແຫຼະ ມັນກໍວູບວາບວູບວາບ ອ້ອມກອງກະລາງເຮືອນຫັ້ນເດ້ ອ້ອມກະລາງເຮືອນ ລາວວ່າປະມານສອງສາມຮອບນີ້ແຫຼະ ວູບ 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 ມັນອ້ອມສອງສາມຮອບ ແລ້ວມັນກໍຟຶບຂຶ້ນໄປເທິງເຮືອນນະ ຟຶບຂຶ້ນໄປແລ້ວກໍຫາຍໄປເລີຍ ດວງໄຟນະຫາຍ ຫາຍໄປ ບາດນີ້ພວກເພິ່ນກໍແນ່ໃຈແລ້ວວ່າ ແມ່ນແຫຼະ ພໍ່ໃຫຍ່ແຫຼະ ຕ້ອງເປັນປອບເປັນໂພງແຫຼະບາດນີ້ ໄປ ເຂົ້າໄປເບິ່ງລາວວ່າລາວຊິເປັນຈັ່ງໃດວ່າຊັ້ນ ເຂົ້າໄປເບິ່ງຕິດຕາມ ໄປຂໍກິນນ້ຳ ນ້ຳເຮົາເບິດເດ້ ບາດນີ້ກໍເອົາຈັ່ງຊັ້ນບໍ ເວົ້າຕົບແຕກກັນດົນເຕີບໄດ໋ ຈັ່ງບອກ ໄປນາ ລອງເບິ່ງຊິເປັນຈັ່ງວ່າ ລອງໄປລອງເບິ່ງ ຢາກຮູ້ຢາກເຫັນຫັ້ນນະ ວ່າຊິແມ່ນແທ້ບໍ່ ວ່າພໍ່ໃຫຍ່ນີ້ເປັນປອບເປັນໂພງຫັ້ນນະ ດ້ວຍຄວາມທີ່ວ່ານີ້ແຫຼະທຸກຄົນ ສິ່ງທີ່ມັນຢາກຮູ້ຢາກເຫັນ ສິ່ງທີ່ມັນສົງໄສນີ້ ມັນເຮັດໃຫ້ໃຈກ້ານະ ບາດນີ້ພວກເພິ່ນກໍໄປ ໄປ ອ້າຍນັ້ນກໍນຳໜ້າ ແລ້ວປືນກໍມີເນາະ ກໍບໍ່ຢ້ານນະ ໄປກໍເອີ້ນ ພໍ່ໃຫຍ່ ພໍ່ໃຫຍ່ ວ່າຊັ້ນ ນອນແລ້ວບໍ່? ຂໍກິນນ້ຳແດ່ນາ ວ່າຊັ້ນ ພວກຂ້ອຍມາຍ່າງແມງຈີນູນນີ້ ນ້ຳກິນເບິດແລ້ວ ວ່າຊັ້ນ ຢາກກິນນ້ຳ ວ່າຊັ້ນ ເພິ່ນວ່າ ຍັງບໍ່ທັນນອນດອກ ພໍ່ໃຫຍ່ນະຕອບ ຍັງບໍ່ທັນນອນດອກ ວ່າຊັ້ນ ລາວກໍລຸກມາ ໄຂປະຕູອອກມາເບິ່ງ ໄຟໂຄມລາວກໍສ່ອງເບິ່ງໜ້າແຕ່ລະຄົນ ລາວວ່າ ມາຕິ ຂຶ້ນມາເທິງເຮືອນນີ້ຕິ ວ່າຊັ້ນ ມາກິນ ພວກເພິ່ນກໍຂຶ້ນເນາະ ຂຶ້ນແບບກ້າໆກົວໆແຫຼະ ພວກເດັກນ້ອຍສອງສາມຄົນຫັ້ນນະ ແຕ່ວ່າລຸ້ນອ້າຍນະ ລາວກໍບໍ່ຢ້ານເນາະ ມາກໍຂໍສູບຢານຳລາວ ບໍ່ແມ່ນຂໍສູບຢາ ຂໍຕໍ່ໄຟ ຕໍ່ໄຟຢາ ທີ່ຈິງກໍໄຟພວກເພິ່ນກໍມີ ພວກເພິ່ນຕົວະເອົາ ພວກເພິ່ນເຮັດເຫ່ຍ ເຮັດເຫ່ຍວ່າງູໄລ່ ແລ້ວກໍແລ່ນ ແລ່ນແລ້ວມັນເຫ່ຍວ່າຊັ້ນ ຂໍຕໍ່ຢານຳເຈົ້າແດ່ພໍ່ໃຫຍ່ວ່າຊັ້ນ ລາວກໍຕໍ່ຢາໃຫ້ເນາະ ເບິ່ງລັກສະນະທ່າທາງລາວກໍຄືຜູ້ເຖົ້າທຳມະດານີ້ແຫຼະ ບໍ່ໄດ້ມີແບບວ່າທ່າທາງຜິດແປກອີ່ຫຍັງຫັ້ນນະ ລາວກໍທຳມະດາເນາະ ໜ້າຕາລາວ ບໍ່ແມ່ນວ່າຊິມີຮອຍເລືອດຮອຍຫຍັງນຳປາກນຳສັງດອກ ກໍທຳມະດາ ບາດນີ້ກໍພາກັນນັ່ງເນາະ ນັ່ງໂສກັບລາວ ໂອ້ ພໍ່ໃຫຍ່ຢູ່ຜູ້ດຽວບໍ່ ຈັ່ງຊັ້ນຈັ່ງຊີ້ນະ ໂອ້ ລາວວ່າ ມັກຢູ່ຜູ້ດຽວນີ້ແຫຼະ ເບິ່ງງົວເບິ່ງຄວາຍວ່າຊັ້ນ ລູກຫຼານເພິ່ນກໍໄປຢູ່ບ້ານເບິດ ໄປຢູ່ບ່ອນນ້ຳໄຫຼໄຟສະຫວ່າງພຸ້ນແຫຼະວ່າຊັ້ນ ມີແຕ່ຜູ້ເຖົ້ານີ້ແຫຼະຢູ່ນີ້ ລາວກໍໂສ ກໍໂສທຳມະດານະ ຄືຊາວບ້ານທົ່ວໄປແຫຼະ ກໍກິນນ້ຳສູບຢາຈົນວ່າເບິດເປັນກອກລະ ກໍເລີຍວ່າ ເມືອກ່ອນເດີພໍ່ໃຫຍ່ວ່າຊັ້ນ ຂອບໃຈຫຼາຍໆ ມື້ໜ້າຊິມາຫຼິ້ນນຳວ່າຊັ້ນ ອ້າຍນັ້ນກໍພາພວກອ້າຍຈັນດີລົງມາ ແລ້ວກໍລົງຈາກເຮືອນ ກໍເວົ້າກັນວ່າ ແມ່ນບໍ່ ເຈົ້າວ່າລາວເປັນບໍ່ ຈັ່ງຊັ້ນຈັ່ງຊີ້ ເວົ້າກັນ. ຂ້ອຍວ່າ ບໍ່ນາ ວ່າຊັ້ນ ຫຼືວ່າລາວລ້ຽງບໍ່ ລາວປູກບໍ່ນະ ປູກຫວ່ານປູກຫຍັງ ກໍເວົ້າກັນໄປຕ່າງໆນານາແຫຼະ ເວົ້າສົນທະນາກັນ ສົງໄສແນວນັ້ນແນວນີ້ແຫຼະ. ແຕ່ວ່າອ້າຍຜູ້ນັ້ນລາວສັງເກດວ່າ ໂອ້ ລາວວ່າ ໂຕຜູ້ໃຫຍ່ນະ ລາວບໍ່ໄດ້ອາບນ້ຳບໍ່ ວ່າຊັ້ນ ເໝັນຄາວຂະໜາດ ເໝັນຄາວແບບຄາວ ເໝັນສາບ ເໝັນຄາວນະ ຄາວປູ ຄາວປາ ຄາວກົບ ຄາວຂຽດນະ ລາວເໝັນຄາວ ພວກເຈົ້າບໍ່ໄດ້ເໝັນນຳຂ້ອຍບໍ່? ອຸ້ຍ ລາວ ຂ້ອຍເຂົ້າໄປຕໍ່ຢາສູບລາວຫັ້ນ ຂ້ອຍຈົນຊິຮາກແຕກ ວ່າຊັ້ນ ເໝັນຄາວລາວຂະໜາດ ວ່າຊັ້ນ. ບັດນີ້ກໍກັບມາເຮືອນເນາະ ກໍເລົ່າສູ່ພໍ່ສູ່ແມ່ຟັງ ເລົ່າແຫຼະ ເລົ່າໃຫ້ເອື້ອຍໃຫ້ນ້ອງຟັງ ເຂົາກໍວ່າ ໂອ້ ຈັ່ງໃດຈັ່ງກ້າໄປ ມື້ຄືນນີ້ວັນສິນ ເຂົາວ່າ ດີທີ່ມັນບໍ່ຕຳພວກເຈົ້າ. ປ້າ ເພິ່ນວ່າ ປານນັ້ນອ້າຍນັ້ນພາພວກຂ້ອຍໄປຂໍກິນນ້ຳເຮືອນລາວເສີຍ ວ່າຊັ້ນ. ລາວກໍບໍ່ໄດ້ເຮັດອີ່ສັງ ກໍວ່າ ໂອ້ຍ ຢ່າຊິໄປເຮັດຈັກເທື່ອເດີ ວ່າຊັ້ນ ຢ່າຊິໄປນຳມັນ ຈັກໜ່ອຍມັນຮູ້ວ່າພວກເຈົ້າເຫັນຫັ້ນ ມັນຊິນຳມາຕຳພວກເຈົ້າ ຈັກໜ່ອຍພວກເຈົ້າຕາຍ. ພໍ່ແມ່ຜູ້ເຖົ້າຜູ້ແກ່ເຕືອນຫັ້ນນະ ຢ່າຊິໄປເຮັດແນວນັ້ນ ວ່າຊັ້ນ ວ່າຢາກໄປລອງດີ ຢາກໄປທ້າທາຍ ດີແລ້ວມັນບໍ່ເຮັດຫຍັງຫັ້ນ ວ່າຊັ້ນ. ພໍ່ແມ່ເຂົາກໍເວົ້າ ເຂົາກໍເຕືອນຫັ້ນນະ. ອັນນີ້ກໍແມ່ນເລື່ອງລາວຂອງອ້າຍຈັນດີເນາະ ທີ່ວ່າໄດ້ຖ່າຍທອດໃຫ້ອາຍຸນຟັງເນາະ. ຄັ້ງໜຶ່ງລາວໄດ້ໄປເຈີກັບແສງຜີໂພງເນາະ ແຕ່ວ່ານຳໄປແລ້ວ ກໍນຳໄປຮອດເຮືອນ ແລ້ວກໍເປັນຄົນທຳມະດານີ້ແຫຼະ. ລາວກໍບໍ່ແນ່ໃຈວ່າລາວເປັນປອບບໍ່ ຫຼືວ່າເປັນໂພງບໍ່. ຖ້າວ່າເປັນກະສືກໍບໍ່ແມ່ນເນາະ ເປັນກະສືມັນກໍຊິເຫັນໄສ້ເຫັນພຸງ ຫຼືວ່າລັກສະນະຕ່າງນີ້ນະ ອັນຄວາມໝາຍລາວ. ອັນນີ້ມັນເປັນແບບດວງໄຟນ້ອຍໆນະ ສ່ຳກັບໜ່ວຍໝາກບານນ້ອຍໆ ຂອງຫຼິ້ນເດັກນ້ອຍນະ. ຮຸ່ງກໍຮຸ່ງບໍ່ແຮງນີ້ໄດ໋ ຮຸ່ງແບບ ເປັນແສງ ຊິວ່າແດງກໍບໍ່ແດງ ອອກສົ້ມໆເນາະ ມາບ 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 ລອຍຢູ່ຈັ່ງຊັ້ນລະ. ລາວ ອູ້ ເປັນຕາຢ້ານ ລາວເຫັນນະ ເປັນຕາຢ້ານຄັກ. ແຕ່ວ່າໄປຫຼາຍຄົນ ມີປືນແດ່ ຈັ່ງໃດມັນກໍຮຶກເຫີມຫັ້ນນະ ແລ້ວກໍຢາກຮູ້ດ້ວຍຄວາມສົງໄສຂອງພວກໄວລຸ້ນລາວເນາະ. ບັດນີ້ກໍຜ່ານມາຫຼາຍປີເດ້ ຜ່ານມາຫຼາຍປີ ກໍພໍດີພໍ່ໃຫຍ່ນະເສຍ. ຫຼັງຈາກພໍ່ໃຫຍ່ນະເສຍປັບ ໄດ້ຂ່າວວ່າລາວເສຍຫັ້ນນະ ກໍບໍ່ໄດ້ຍິນໄດ໋ວ່າ ມີຄົນຊິໄປເຫັນແສງໄຟແນວນັ້ນແນວນີ້ ກໍບໍ່ເນາະ. ຊ່ວງແຕ່ກ່ອນນະ ເຫັນເຂົາວ່າເຫັນເປັນບາດເປັນບາດ ຫາກມັນບໍ່ເຮັດຫຍັງຄົນດອກ. ມັນເຫັນ ເວລາມັນເຫັນແສງໄຟຄົນ ມັນກໍໜີນະ ມັນກໍລອຍໜີໄປບ່ອນອື່ນ. ຄວາມໝາຍວ່າມັນກໍຫາກິນຂອງມັນ ແບບວ່າຕ່າງຄົນຕ່າງຢູ່ຫັ້ນນະ ເວລາມັນເຫັນຄົນມັນກໍໜີ ມັນກໍຢ້ານຄົນເຫັນມັນຄືກັນ ມັນກໍຢ້ານຄືກັນນະ ຄວາມໝາຍ. ອັນນີ້ລາວກໍລ້ຽງໄວ້ ກໍຖືວ່າລາວລ້ຽງ ກໍບໍ່ໄດ້ສ້າງຄວາມເດືອດຮ້ອນໃຫ້ໃຜເນາະ ຕ່າງແຕ່ວ່າເຂົາຫາກຢ້ານເອງ. ອັນນີ້ກໍແມ່ນເລື່ອງລາວຂອງອ້າຍຈັນດີເນາະ ທີ່ວ່າໄດ້ໄປເຫັນແສງໄຟປິດສະໜາ. ອາຍຸນເຊື່ອວ່າຫຼາຍໆຄົນ ຫຼາຍໆໝູ່ບ້ານ ໂດຍສະເພາະແມ່ນທາງພາກໃຕ້ບໍ ຫຼືວ່າທາງພາກເໜືອພາກກາງ ໃນສະໄໝອະດີດເນາະ 10 ກວ່າປີ 20 30 ປີ ອາຍຸນເຊື່ອວ່າຍັງມີເນາະ ແລ້ວກໍມີຫຼາຍ ເພາະວ່າບັນພະບຸລຸດເຮົາແນ່ນອນເນາະ ເລື່ອງເຄື່ອງລາງຂອງຂັງ ເລື່ອງວິຊາອາຄົມ ມັນມີຢູ່ແລ້ວເນາະ. ຄັນຊັ້ນເຂົາລອດມາບໍ່ໄດ້ທຸກມື້ນີ້ດອກເນາະ ຜ່ານເສິກຜ່ານສົງຄາມບ້ານເມືອງມານະ. ທຸກຄົນ ອັນນີ້ກໍແມ່ນເລື່ອງທີໜຶ່ງເນາະ ດຽວໄປຟັງເລື່ອງທີສອງ ອາຍຸນຊິມາແຖມໃຫ້ເປັນເລື່ອງສັ້ນໆເນາະ. ເລື່ອງນີ້ນີ້ເປັນເລື່ອງຂອງອ້າຍຮັກຜູ້ໜຶ່ງເນາະ ເລົ່າໃຫ້ຟັງ ຕອນລາວໄປແລ່ນວຽກ ແຕ່ກີ້ຫັ້ນມັນຊິມີດອກບໍລິສັດໜຶ່ງທີ່ວ່າເຂົາເຈົ້າຂີ່ລົດຕູ້ສະຕາເລັກນະ ເຂົາເຈົ້າເລາະຂາຍ ອັນນັ້ນ ອີ່ຫຍັງເຂົາເອີ້ນ ຕູ້ອະ. ໂອ້ ອາຍຸນ ໂທລະສັບອາຍຸນເລີແຮງແລ້ວຕອນນີ້ ອາຍຸນໄປປ່ຽນໜ້າຈໍໃໝ່ ຈໍມັນເສື່ອມ ຈັກມັນຊິບັນທຶກໄດ້ຫຼືບໍ່ນີ້. ໜ້າຈໍລາຍແລ້ວ ເປັນພາບກະຕຸກກະຕຸກຂຶ້ນມາແລ້ວທຸກຄົນ ມັນຮ້ອນ ມັນເປັນ ດຽວຊິເລົ່າ ຊ້ຳເລົ່າໄດ້ເລີຍ. ບາດນີ້ກະ ລາວກະເຮັດວຽກນຳບໍລິສັດນັ້ນເນາະ ເຮັດມາໄດ້ປະມານປີປາຍນີ້ແຫຼະ ລາວວ່າໄປເບິດເດ້ແຕ່ລະແຂວງ ແບບຄ້າຍໆຄືວ່າໄປເປັນເຊວຂາຍນີ້ແຫຼະ ໄປເຂົ້າບ້ານນັ້ນບ້ານນີ້ເນາະ ໄປຣີວິວວ່າ ເອົາສິນຄ້າໄປໃຫ້ເຂົາເບິ່ງ ອັນນັ້ນເປັນຮູບພາບດອກ ຖ້າເກີດວ່າຄົນໃດເຂົາຢາກໄດ້ເນາະ ເຂົາຈອງ ລາວກະຊິໂທບອກໃຫ້ເຂົາມາສົ່ງ ລາວກະຊິໄດ້ແບບຮັບເຄຣດິດໄປເນາະ ລາວກະຄົນມັກປາກມັກເວົ້າແດ່ນະ ກະໄປແຕ່ລະໝູ່ບ້ານ ໄປແຕ່ລະໝູ່ບ້ານ. ບາດນີ້ກະຄືວ່າແຫຼະເນາະ ໄປກະຄ່ຳໃສກະນອນຫັ້ນນະນະ ຄ່ຳໃສນອນຫັ້ນ. ລາວວ່າມີເທື່ອໜຶ່ງ ລາວວ່າລາວໄປລົງມາທາງພາກໃຕ້ ຢູ່ແຖວເຂດນີ້ແຫຼະ ທ່າແຕງ ເຂດບໍລິເວນທ່າແຕງນີ້ແຫຼະ ຫາກອາຍຸນຊິບໍ່ເວົ້າຢູ່ບ້ານພັກໃດບ້ານໃດເນາະ. ລາວວ່າລາວໄດ້ໄປນອນບ້ານພັກ ບ້ານພັກກໍຄືໂຮງແຮມຫຍັງນີ້ແຫຼະເນາະ ກໍຊິບໍ່ຫຼູຫຼາດອກ ປະມານດາວໜຶ່ງ ຫຼືວ່າດາວເຄິ່ງນີ້ແຫຼະເນາະ ໂຮງແຮມບ້ານໆຂ້າງທາງນີ້ນະ ລາວວ່າລາຄາຖືກນີ້ດອກ. ລາວກໍເຂົ້າໄປນອນເນາະ ເຂົ້າໄປໂຮງແຮມນະຫັ້ນ ບັນຍາກາດເປັນຕາຢ້ານຂະໜາດ ກາງເວັນຍັງເປັນຕາຢ້ານ ລາວວ່າ ກໍຊິວ່າເປັນຕາຢ້ານຫັ້ນ ແຖວນັ້ນມັນ ດອາກາດໜາວເນາະ ແລ້ວກະກົກໄມ້ເຂົາປູກຫັ້ນນະ ແບບທາງເຂົ້າໄປນີ້ມີແຕ່ກົກໄມ້ສອງຂ້າງທາງ ເປັນກົກໄມ້ບັກໃຫຍ່. ໂຮງແຮມ ບ້ານພັກຕົວນັ້ນກໍເປັນບ້ານພັກຄ່ອນຂ້າງເກົ່າແດ່ນະ ຕາມເບິ່ງພວກຕົ້ນໄມ້ໃຫຍ່ຫຼາຍເດ້ ບັນຍາກາດຍັງເປັນຕາຢ້ານແລ້ວລະວ່າ. ຂີ່ເຂົ້າໄປຫັ້ນເຫັນລົດຈອດປະມານສອງສາມຄັນນີ້ແຫຼະ ລູກຄ້າເຂົາເຂົ້າໄປນອນນະ ເປັນບ້ານພັກສອງຊັ້ນເນາະ ບ້ານພັກສອງຊັ້ນ. ແລ້ວກໍເຂົ້າໄປ ໄປບ່ອນເຄົາເຕີຫັ້ນ ເຫັນເປັນໄວລຸ້ນນີ້ນັ່ງຫຼິ້ນເກມຢູ່. ພວກເຂົາເຈົ້າເປັນເດັກເຄົາເຕີນະ ເຂົາຢູ່ເຄົາເຕີ ເປີດຫ້ອງຫຍັງແຫຼະ ກໍມາເຊົ່າມາສັງເນາະ. ບາດນີ້ເຂົາກໍເປີດໃຫ້ເນາະ ຈັບກະແຈໃຫ້ ແລ້ວກໍໄປເກັບເຄື່ອງເກັບຂອງຂຶ້ນໄປ ໄປກໍກັບລຸ້ນອ້າຍລາວພຸ້ນນະ ໄປສອງຄົນ ຜູ້ລາວຂັບລົດນະ. ກໍຂຶ້ນໄປໃນຫ້ອງເນາະ ກໍສະພາບຫ້ອງກໍປົກກະຕິນີ້ແຫຼະເນາະ ເປັນຕຽງຄູ່ ເປັນຕຽງຄູ່ ແລ້ວກໍວາງເຄື່ອງວາງຂອງ ກໍອາບນ້ຳ ແລ້ວກໍເວົ້າວ່າ ຊິໄປຫາລົງກິນເຂົ້າປຽກ ກິນເຂົ້າປຽກກິນເຝີນີ້ແຫຼະ ຢູ່ທາງນອກຫັ້ນນະ ແລ້ວກໍຈັ່ງຊິເຂົ້າມານອນ. ອາບນ້ຳແຕ່ງໂຕແລ້ວເນາະ ບາດນີ້ກໍເລີຍລົງມາເຄົາເຕີ ກໍເລີຍຖາມນ້ອງຊາຍເພິ່ນວ່າ ແຖວນີ້ມີບໍ່ໄດ້ຮ້ານອາຫານ ຮ້ານເຂົ້າປຽກ ຮ້ານເຝີຫຍັງຫັ້ນນະ. ກໍ ອ້າຍນີ້ຂີ່ອອກໄປລ້ຽວຊ້າຍລະ ຂີ່ໄປເລີຍກໍເຫັນດອກ ເຂົາວ່າປະມານຫຼັກສອງຫຼັກນີ້ແຫຼະ ເຂົາວ່າ. ແລ້ວກໍໄປກິນເນາະ ໄປກິນກໍປົກກະຕິແຫຼະ ກິນຫຍັງແລ້ວກໍກັບມາ ເຂົ້າມານອນບາດນີ້ ເຂົ້າມານອນເນາະ ຄົນລະຕຽງ ບໍ່ໄດ້ນອນອັນນັ້ນ ຕຽງດຽວກັນນີ້ເດ້ ເຊົ່າແບບຕຽງຄູ່ນະ ເພາະວ່າລາວຫັ້ນເປັນຄົນແບບນອນຂວາງ ນອນຂວາງ ນອນກົ້ນນະ ແບບ ຄືນອນກົ້ນນີ້ທຸກຄົນຄືຊິເຂົ້າໃຈເນາະ ແບບຄົນແບບນອນກົ້ນສຽງດັງຫັ້ນນະ ແລ້ວກໍເກງໃຈອ້າຍຜູ້ນັ້ນນະ ຢ້ານລາວນອນບໍ່ຫຼັບ ແລ້ວກໍນອນຂວາງ ຄືແບບວ່າຂວາງໄປຂວາງມານະ ຢ້ານມືຢ້ານຕີນໄປຖືກລາວ ແນວນັ້ນນີ້ ກໍເລີຍມັນບໍ່ເປັນສ່ວນໂຕ ກໍເລີຍນອນຕຽງຄູ່ເລີຍ. ລະຫວ່າງທີ່ລາວນອນໄປເນາະ ລາວວ່າດັບໄຟ ດັບໄຟເບິດ ໄຟຫ້ອງນ້ຳກໍດັບ ນອນບາດນີ້ ເຄິ່ງຫຼັບເຄິ່ງຕື່ນແຫຼະ ໃນຄວາມຮູ້ສຶກລາວ ຄືວ່າໄດ້ຍິນສຽງອ້າຍນະລຸກ ລຸກແລ້ວກໍຍ່າງເຂົ້າໄປໃນຫ້ອງນ້ຳຫັ້ນນະ ຍິນສຽງປະຕູຫ້ອງນ້ຳໄຂແບບແອດ ແອດປັບ ແລ້ວກໍງຽບ ລາວກໍຄິດວ່າ ອ້າຍນັ້ນຄືຊິເຂົ້າໄປຫ້ອງນ້ຳ. ລາວເອງຫັ້ນກໍນອນບໍ່ຄ່ອຍຫຼັບດອກ ເພາະວ່າໄປນອນຕ່າງຖິ່ນຫັ້ນນະ ລາວເປັນຄົນທີ່ນອນຫຼັບຍາກ. ແອດເຂົ້າໄປ ລາວກໍຄິດວ່າ ພວກອ້າຍນີ້ຄືເຂົ້າໄປດົນແທ້ນະ ລາວຫັ້ນປວດທ້ອງ ຊິເຂົ້າໄປເຂົ້າຫ້ອງນ້ຳຄືກັນ ບໍ່ໄດ້ຍິນສຽງອ້າຍນັ້ນກົດຊັກໂຄກຫັ້ນນະ ຫຼືບໍ່ວ່າໄດ້ຍິນສຽງອ້າຍນັ້ນໄຂປະຕູອອກມານະ ຄິດວ່າອ້າຍນັ້ນຄືເຂົ້າໄປດົນແທ້ນະ ກໍເລີຍຕະແຄງ ພິກຕະແຄງໄປເບິ່ງຫັ້ນນະ ໄປເບິ່ງເນາະ ມັນກໍມີແສງໄຟທາງນອກສະຫຼົວໆເຂົ້າມາ ກໍເຫັນອ້າຍນັ້ນຍັງນອນຢູ່ບ່ອນຢູ່ ຍັງເຫັນລາວນອນແບບຫັນຂ້າງໃຫ້ຢູ່. ເອົ້າ ກໍຜູ້ໃດເຂົ້າຫ້ອງນ້ຳ ຫຼືວ່າຄິດໄປເອງບໍ່ລາວວ່າ ຫຼືວ່າຄິດໄປເອງບໍ່ ກໍໃຈໜຶ່ງກໍຄິດເອໃຈລະ ລຸກອອກມາໄປເຂົ້າຫ້ອງນ້ຳ. ເຂົ້າຫ້ອງນ້ຳກໍສະພາບນ້ຳພື້ນກໍຍັງຊຸ່ມໆຢູ່ເນາະ ຕອນອາບນ້ຳແຕ່ຫົວຄ່ຳມັນກໍບໍ່ໄດ້ແຫ້ງສະໜິດດອກ ກໍມີຄົນເຂົ້າມັນກໍຕ້ອງມີຮອຍຕີນ ມັນກໍຕ້ອງປຽກແນວນີ້ນະ ພື້ນກໍທຳມະດາເນາະ ເຮັດອັນນັ້ນໄປ ໄປ ໄປ ໄປ. ບາດນີ້ໃນຄວາມຮູ້ສຶກລາວຫັ້ນນະ ໃນຄວາມຮູ້ສຶກລາວຫັ້ນ ຄືມີຄົນນີ້ມາເຄາະປະຕູຫ້ອງນ້ຳລາວຫັ້ນ ຫາກແຕ່ວ່າເຄາະບາດໜຶ່ງດັງຕຶງ ຕຶງປັບລາວກໍສະດຸ້ງເນາະ ຈາກທີ່ວ່ານັ່ງເຮັດອັນນັ້ນນະ ນັ່ງຖ່າຍທຳມະດາ ໄດ້ຍິນສຽງຕຸ້ມປັບລາວສະດຸ້ງ ລາວກໍ ຖ້າວ່າເປັນອ້າຍນະ ລາວກໍຕ້ອງເຄາະຫຼາຍບາດນະວ່າ ໃກ້ແລ້ວບໍ່ ຊິເຂົ້າຫ້ອງນ້ຳແນວນີ້ນະ ຄິດ ເອະ ຜູ້ໃດມາເຄາະ ກໍເຮັດແລ້ວລະ ກົດຊັກໂຄກ ອອກມາຈາກຫ້ອງນ້ຳເນາະ ແນມເບິ່ງອ້າຍນະ ລາວກໍນອນສະໜິດຢູ່ ນອນຫຼັບສະໜິດ ເບິ່ງລັກສະນະທ່າທາງຄືຊິບໍ່ໄດ້ລຸກໄປໃສນະ ຜູ້ໃດມາເຄາະ ລາວກໍຄິດວ່າ ກໍໄປນອນ